ນີ້ແຫຼະເນາະພີ່ນ້ອງເນາະ ໂລງສົບທີ່ອຳຍີເພິ່ນຕຽມໄວ້ໃຫ້ແມ່ເພິ່ນເນາະທ່ານຜູ້ຊົມເນາະ. ສຳລັບເຮົາຊາວພຸດນີ້ຖືວ່າບໍ່ເຄີຍເຮັດແບບນີ້ຈັກເທື່ອເນາະ ແຕ່ເພິ່ນເຜົ່າປະໂກະນີ້ເພິ່ນເຮັດໄວ້ແລ້ວ ຕຽມໃຫ້ແມ່ ຕຽມໃຫ້ພໍ່ເນາະ ໄວ້ເວລາຮອດຍາມສຸກເສີນ ເພິ່ນເສຍຕອນກາງຄ່ຳກາງຄືນກະຖືວ່າໃສ່ໄດ້ເລີຍ. ເຮືອນເພິ່ນຫຼັງໃຫຍ່ເນາະທ່ານຜູ້ຊົມເນາະ ຫຼັງໃຫຍ່ໜາແໜ້ນ. ຕາມທີ່ບ່າວຈອຍເຫັນນັ້ນ ຄວາມຄິດ ຫຼື ຄວາມເວົ້າຂອງອຳຢີນີ້ ລາວຄືຊິຄິດຮອດບ້ານຂະໜາດ. ບ່າວຈອຍຄິດວ່າລາວຄິດຮອດບ້ານ ລາວມາເຫັນແລ້ວລາວຮ້ອງ ລາວແບບ ມັນບົ່ງບອກວ່າເຮົາຄິດຮອດບ້ານເກົ່າເຮົານະເນາະ. ເພິ່ນເອົາຫີນມາເຮັດເປັນຕີນຕັ້ງເນາະ ເນື່ອງຈາກໝູ່ບ້ານຢູ່ກາງຫຸບເຂົາ ບໍ່ສາມາດອອກໄປເມືອງໄດ້ ຫຼື ໄປຊື້ມາແລ້ວກໍບໍ່ສາມາດໃສ່ລົດລົງມາໄດ້ ບໍ່ມີລົດ ບໍ່ມີທາງລົດລົງມາເນາະ. ເອົາລະທ່ານຜູ້ຊົມເນາະ ຫຼັງຈາກທີ່ເຮົາໄດ້ຄ່ຳຄືນກ່ອນ ເຮົາເດີນທາງອອກມາແຕ່ເມືອງຕາໂອ້ຍເນາະ ບ້ານລາວໃຕ້ ແລ້ວກະມາພັກຜ່ອນໃນເຮືອນຂອງອຳຢີ ເຖິງແຈ້ງມາເນາະ ກະເພິ່ນຊິພາເຮົາ ອຳຢີນີ້ຊິເປັນຄົນພື້ນຖານ ຊິພາເຮົາໄປບ້ານຮ້າງ ບ້ານຮ້າງ ປະມານບ້ານຮ້າງທີ່ຄົນຫາກະຍ້າຍອອກມາປະມານປີໜຶ່ງທ່ານຜູ້ຊົມເນາະ. ບ້ານຮ້າງປະມານ 80 ປາຍກວ່າຫຼັງຄາເຮືອນທ່ານຜູ້ຊົມເນາະ. ໝູ່ບ້ານແຫ່ງນີ້ບໍ່ມີໃຜຢູ່ແລ້ວ ແລ້ວຕົ້ນປາຍສາເຫດເປັນຫຍັງເພິ່ນຈຶ່ງຍ້າຍອອກເນາະ ແລະ ສາເຫດອັນໃດເນາະ ທ່ານຜູ້ຊົມເນາະ. ໄປເບິ່ງນຳກັນ ບ້ານຮ້າງປະມານ 80 ປາຍຮອດ 90 ຫຼັງຄາເຮືອນທ່ານຜູ້ຊົມ. ເປັນໝູ່ບ້ານດັ້ງເດີມ ເປັນໝູ່ບ້ານທີ່ຢູ່ກາງປ່າເນາະ ກາງໂສກກາງປ່າທ່ານຜູ້ຊົມເນາະ. ເປັນໝູ່ບ້ານທີ່ມີຄວາມອຸດົມສົມບູນທີ່ສຸດໝູ່ບ້ານໜຶ່ງ ແຕ່ວ່າຍ້າຍອອກມາເນາະທ່ານຜູ້ຊົມເນາະ. ໄປຕິດຕາມຮັບຊົມນຳກັນເນາະ ວ່າບ້ານຮ້າງທີ່ບ່າວຈອຍຊິເຂົ້າໄປເບິ່ງນັ້ນມີຄວາມເປັນຢູ່ໃດ. ໂອເຄ ແລະ ເສັ້ນທາງການເດີນທາງຂອງເຮົາໜ້າຈະໂຫດສຸດໆທ່ານຜູ້ຊົມເນາະ. ໄປ ນີ້ກໍຄືນ້ຳຫ້ວຍທີ່ບ່າວຈອຍຂ້າມມາ. ຍັງບໍ່ທັນຮອດໃສຊ້ຳ. ໂອ້ ພຸ້ນ ຊາວບ້ານເພິ່ນມາແຕ່ໄຮ່ແຕ່ສວນແລ້ວທຸກຄົນ. ມາແຕ່ຫຸດເຂົ້າໄຮ່ແລ້ວເນາະ. ໃສ່ລົດບໍ່ໄດ້ແລ້ວເສັ້ນທາງ. ບ່າຍໂມງ ບ່າຍໂມງເພິ່ນກໍມາແລ້ວ ບ່າຍໂມງ. ບໍ່ໄດ້ດອກ ເອົາລົດ. ເອີ ບໍ່ ຄັນມີລົດຊິງໄດ້ຢູ່ນີ້. ເອີ ລົດຊິງໄດ້ ໄດ້ ໄດ້ຢູ່. ມາແຕ່ຫຸດໄຮ່ເນາະ. ເອີ ມາແຕ່ຫຸດໄຮ່ ເອົາເຂົ້າຢູ່ໄຮ່. ອໍ ໄປທາງໃດ? ໃຊ້ເສັ້ນທາງເຮົາເນີຍ ໄປທາງໃດນີ້? ນີ້ເນາະ ໄປທາງນີ້ເນາະ. ໄປນີ້ແຫຼະ. ຂຶ້ນມາໂລດແລ້ວນີ້. ໂອ້ ເສັ້ນທາງ. ໄດ້ສັນຍານບໍ່? ຮະ? ປາດ ຕົກເສັ້ນທາງ. ຜູ້ນີ້ແຫຼະທ່ານຜູ້ຊົມ. ໂອ້ຍ ໂອ້ຍ ເມື່ອຍ ເມື່ອຍຍ່າງບໍ່? ເມື່ອຍຍ່າງແຫຼະ. ພໍດີລະ ເມື່ອຍເນາະ. ເຈົ້າບ້ານເດີມເນາະ ເຮົາຈະໃຫ້ລາວພາເຂົ້າໄປ. ເຈົ້າ. ໄກບໍ່ເຂົ້າໄປນີ້? ປະມານ 3 ຫຼັກ. 3 ຫຼັກ ແຕ່ວ່າເສັ້ນທາງຍາກເນາະ. ຍາກແຫຼະ. ໄດ້ຊົ່ວໂມງໜຶ່ງຂັບລົດນີ້ເນາະ. ບໍ່ເຖິງ. ບໍ່ເຖິງເນາະ. ໂອ້ ກໍຖືວ່າໄຄແດ່ ເຂົາວ່າຊັ້ນ. ໂອ້ ທີມງານຄອນເທັນຍັງຫອບ ໝ່ອງໃດຍາກໆນີ້ ເຮັດໃດກໍໃຫ້ຍ່າງເດີ. ບໍ່ໄຫວແລ້ວ. ຫີນຫຼາຍເນາະ. ໂອ້ຍ ປາດ ໂອ້ ຫີນຫຼາຍເລີຍພີ່ນ້ອງເອີຍ. ໂຢ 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 ໂຢ. ໂອ້ ໂຫດຫຼາຍ. ຄັນຍ່າງຫາກໍຮອດຫ້ວຍດຽວນີ້. ໂອ້ ໂຕ ອໍ ທ່ານຜູ້ຊົມ ອໍ ເຮົາຂຶ້ນມາ ອໍ ທາງໝາກຫີນ ພິລຶກເລີຍ ປວດໝົດເລີຍຂໍ້ແຂນ. ໂອ້ ເຫັນແຕ່ໝູ່ບ້ານເນາະ ໝູ່ບ້ານຫຍັງເຮີ້ຍ? ບ້ານປີໂກ້ບໍ່? ພຸ້ນ ທ່ານຜູ້ຊົມ ໂອ້ ໂຫ ປ້າໂຕ ວິວງາມເລີຍເນາະ ບິນໂດຣນເດີເຮີ້ຍ ງາມຂະໜາດໃດຢູ່ນີ້ນະ. ເບິ່ງພູເຂົາ ໂອ້ ລົດນີ້ໃຊ້ງານໜັກອີ່ຫຼີລົດເນາະ ແຕ່ເຮັດໃຫ້ທ່ານຜູ້ຊົມ ຢາກໃຫ້ທ່ານຜູ້ຊົມໄດ້ເຫັນ ໄດ້ໄປສຳຜັດບັນຍາກາດແບບນີ້ເນາະ. ມີທາງນີ້ ເຫັນໄດ້ທາງ ໂອ້ ບໍ່ ຖ້າ ບໍ່ຕ້ອງແວະບ້ານອາດືເດ້ ກໍມີທາງລົງມາ ເຂົ້າມາບ້ານນີ້ເນາະ. ເອີ ບໍ່ ພໍ່ໃຫຍ່ ບ້ານຫຍັງກ່ອນ? ຕອນນີ້ເຂົ້າມາໄດ້ບ້ານນີ້ ເຕົາໄຕ້. ຮະ? ເຕົາໄຕ້ ເຕົາໄຕ້. ເອີ ຕຸງແຕງ ຕຸງແຕງເໜືອກັບຕຸງແຕງໃຕ້ກໍແມ່ນເດ້. ໂອ້ ເຮົາໄປໄດ້ໃດບ້ານນັ້ນ ເຂົ້າໄປໄດ້ ທາງແວະພຸ້ນແຫຼະ. ຕ້ອງມີເຊບໍ່? ຂ້າມເຊ ຂ້າມຫ້ວຍ ຂ້າມເຊລະມັງນີ້ກັບຫ້ວຍຕົວນັ້ນເດ້. ອໍ ຫ້ວຍຊຶງ. ເຮົາບໍ່ເຄີຍເຂົ້າຈັກເທື່ອ. ລົດຈັກເຂົ້າໄປໄດ້ເນາະ ຫຼືວ່າມີຂົວບໍ່? ບໍ່ມີເດ້. ໂອ້ ອັນເດ້ ຂ້າມນ້ຳພຸ້ນ. ອໍ ລົດຂ້າມເລີຍ. ລົດຈັກຂ້າມເນາະ. ຢູ່ໝ່ອງໃດເດ້ ທາງແວະມານີ້ທີ່ເຮົາບໍ່ຈື່. ໂດຍ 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 ບໍ່ໄດ້ຈັ່ງເຂົ້າໄປ ເຮົາມາແຕ່ໝູ່ບ້ານພຸ້ນເນາະ ມາ ເບື້ອງນີ້ນະ. ໂດຍ ເບື້ອງຂວານີ້ບໍ່? ມີທາງລົງມານີ້ເນາະ. ງາມໆໆ. ເຕົາໄຕ້ ແຕ່ວ່າ ເຕົາໄຕ້ ເຕົາໄຕ້. ນີ້ລົດຈັກເຮົາໄວ້ນີ້ທ່ານຜູ້ຊົມເນາະ ແລ້ວເຮົາກໍຈະຍ່າງລົງໄປໝູ່ບ້ານເຂົາເຈົ້າຢູ່ນີ້ແຫຼະທ່ານຜູ້ຊົມ. ປ້າໂຕ ແນມເບິ່ງມີແຕ່ພູເຂົາເນາະ ເປັນໂຊກເລີຍ. ໂອ້ ບໍ່ແປກທີ່ວ່າຈະມີໝູ່ບ້ານຢູ່ແບບນີ້ເນາະ ແລ້ວກໍບໍ່ແປກທີ່ເຂົາເຈົ້າຈະໃຫ້ຍ້າຍອອກມາເນາະທ່ານຜູ້ຊົມ. ນີ້ ໂອ້ ເນາະ ມັນກໍຍາກໃນການເຂົ້າອອກ. ອໍ ແລ້ວກໍບ່າວຈ້ອຍເອງກໍບໍ່ຄິດບໍ່ຝັນວ່າຊິມີໝູ່ບ້ານແບບນີ້ທ່ານຜູ້ຊົມເນາະ ຢູ່ໃນປະເທດລາວເຮົານີ້ເນາະ ວ່າຊັ້ນຊະ. ນີ້ທ່ານຜູ້ຊົມ ເຮົາກຳລັງຍ່າງລົງໄປ ມີນ້ຳຫ້ວຍເດ້ຢູ່ລຸ່ມທ່ານຜູ້ຊົມ. ປ້າໂຕ ບິນໂດຣນເດ້ ຄືຊິຄັກເນາະ. ມີເຈົ້າບ້ານເພິ່ນ ເຈົ້າບ້ານເກົ່າ ເພິ່ນຍ່າງລົງກ່ອນລະ. ໂອ້ ເສັ້ນທາງນີ້ເນາະ ຫາກະປີສອງປີເດ້ທຸກຄົນ ເພິ່ນຍ້າຍອອກນີ້ເນາະ. ໝູ່ບ້ານແຫ່ງນີ້ຢູ່ແຂວງສາລະວັນເດີທ່ານຜູ້ຊົມເນາະ ຢູ່ແຂວງສາລະວັນ. ປັນຫີນເນາະ. ພຸ້ນເຈົ້າບ້ານເກົ່າພຸ້ນ ອຳຈີ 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 ຊື່ລາວ. ດຽວຖ້າແດ່ ຖາມຂໍ້ມູນກ່ອນ. ບ້ານທີ່ເຮົາຈະໄປນີ້ ແຕ່ກ່ອນນີ້ແມ່ນເຈົ້າເກີດຢູ່ນີ້ເລີຍບໍ່? ເອີ ເກີດຢູ່ນີ້ເລີຍ. ເກີດຢູ່ນີ້ເລີຍ. ເອີ. ໂອ້. ພໍ່ຂ້ອຍໄປເປັນ 100 ປີແລ້ວຢູ່ນີ້. ພໍ່ເຈົ້າ 100 ປີ. ເອີ. ໂອ້. ຂ້ອຍ 40 ປາຍ. ແຕ່ເກົ່າກໍຂີ່ລົດຂຶ້ນນີ້ແຫຼະເນາະ. ເອີ ທາງຕົວນີ້ນີ້ 33 ປີແລ້ວ 3-4 ປີແລ້ວ ລົດຟອດເຮັດ. ອໍ. ເຮົາເລີຍຈ້າງ 10 ລ້ານ. ຈ້າງລົດຟອດເຮັດແຕ່ກ່ອນ. ເອີ. ຕອນບໍ່ມີລົດຟອດເຮັດນີ້ ຍ່າງ ຍ່າງຂຶ້ນ. ບໍ່ມີລົດຫຍັງ ລົດຈັກໄປບໍ່ໄດ້. ລົດຈັກກໍຂຶ້ນບໍ່ໄດ້. ບໍ່ໄດ້. ໂອ້. ມີແຕ່ທາງລຸ່ມເດ້ ອັນໂຄງການ ທລຍ ມາສ້າງ. ອໍ ທາງລຸ່ມ ໄປທາງໃດ ຂຶ້ນທາງໃດ? ໄປທາງບ້ານຕໍ່ໄຕ້. ໂອ້ ໄກບໍ່ທາງພຸ້ນ? ເອີ ແຕ່ຂຶ້ນແຕ່ຕໍ່ໄຕ້ຮອດບ້ານເຮົາ ຮອດບ້ານນາງໍອີກ. ອໍ ທາງ ລົດ ທາງລົດແຕ່ເກົ່າເດ້ ແຕ່ກີ້ຫັ້ນ. ໂຄງການ ທລຍ ມາສ້າງ. ໂອ້ ໂຄງການເກັບ. ໂອ້ ອັນນີ້ແຫຼະເປັນທຶນຂອງບ້ານ ເກັບເງິນກັນມາເຮັດທາງຂຶ້ນ. ທຶນຂອງບ້ານ. ປ້າ ຕົວບິນໂດຣນຄືຊິງາມພຸ້ນ. ໂອ້ ໄກເດ້ເນາະ ລົງໄປເນາະ. ອ້າ. ບັດລົງແຄ່ແນ່ ບັດຂຶ້ນ. ໂອ້ຍ ມີແຂ່ງປັ່ນໄວ້ນີ້ ຕະຄິວກິນແທ້ໆ. ແຕ່ກີ້ນີ້ປີໜຶ່ງເທື່ອໜຶ່ງແປງທາງ. ອໍ ປີໜຶ່ງເທື່ອໜຶ່ງແປງທາງ. ເອີ ບັດແລ້ວຫຸດເຂົ້າຫຸດນ້ຳກໍ ໝໍບອນຢາກເຮັດບຸນງະນີ້ແປງອີກ. ແປງອີກ. ເອີ. ອຳຢີເນາະ ຊື່ເຈົ້າເນາະ. ເອີ ອຳຢີ. ອຳຢີ. ຮະ? ອຳຢີ ບ້ານຕຸງແຕງ. ອໍ ອຳຢີ ບ້ານຕຸງແຕງ. ເອີ ເຂົາຮູ້ຈັກໝົດນັ້ນທາງນີ້. ໂດຍ ໂດຍ ໂດຍ. ແຖວນີ້ ຊື່ກໍຈະຄືອັນນັ້ນເນາະ. ເອີ ຊື່ບໍ່ຄືຄົນລາວເຮົາທົ່ວໄປເດ້. ເອີ ເປັນຊື່ຂອງຄົນຊົນເຜົ່າເລີຍ. ຊື່ນາມສະກຸນມັນຍາກ. ບໍ່ໃສ່ນາມສະກຸນເລີຍເນາະ. ບໍ່ໃສ່. ບໍ່ມີນາມສະກຸນເລີຍ. ອຳຢີນີ້ ຊື່ນີ້ ພາຍເຊລະມັງນັ້ນນີ້. ນາມສະກຸນ. ເອົາ ນຳເພິ່ນຍ່າງໄປເລີຍທ່ານຜູ້ຊົມເນາະ. ເຈັບໄຂ້ໄດ້ໜາວນີ້ກໍລຳບາກແລ້ວເນາະ. ລຳບາກແລ້ວ. ແລ້ວຄັນຝົນບໍ່ຕົກ ໄປບ້ານເຕົາໄຕ້ພຸ້ນ. ເສັ້ນທາງລຸ່ມພໍມີຢູ່. ເອີ. ທາງໄປງ່າຍບໍ່? ລົດຈັກໄປງ່າຍບໍ່? ມັນຍາກຄືກັນ. ຍາກຄືກັນເນາະ. ສີ່ບ່ອນຂ້າມນ້ຳ. ໂອ້ ຂ້າມນ້ຳສີ່ບ່ອນ. ເອີ. ຂ້າມນ້ຳ ນ້ຳຫ້ວຍສີ່ບ່ອນ. ສີ່ບ່ອນ ຫ້າບ່ອນ ກັບແຕ່ບ້ານທາງດຳເດ້ ຮອດນີ້. ໂອ້. ຫ້າບ່ອນ. ສີ່ບ່ອນ ຫ້າບ່ອນ ທ່ານຜູ້ຊົມເນາະ. ແຕ່ບ້ານເຮົາອີກໄປເອົາງອນີ້ ຫົກບ່ອນຂ້າມນ້ຳ. ໂດຍ ໂດຍ ໂດຍ. ຂ້າມນ້ຳ. ໂດຍ. ເອົາງອນີ້ປີໜຶ່ງ. ມັນໜ້າຈະເປັນບ້ານແຫ່ງໄປທ່ຽວ ແຫຼ່ງທ່ອງທ່ຽວໄດ້ເດ້ທຸກຄົນ. ແບບໃຫ້ທົວບໍ່ ຫຼືວ່ານັກທ່ອງທ່ຽວສາມາດເຂົ້າມາທ່ຽວ ອອກເມືອນອນໃນເມືອງໄດ້ ມາສຶກສາວິຖີ ອາຈານ ຄູບາກໍຍັງມີໄດ້ໄປທ່ອງທ່ຽວຢູ່ນີ້. ໂອ້ ຄູບາກໍມາບໍ່? ເອີ ສາມຄົນ. ໂອ້. ກັບນັກຮຽນເດັກນ້ອຍ ໄປນອນເລີຍຢູ່ນີ້ເດ້. ໂອ້ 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 ຢາກເຂົ້າມານອນນີ້ໄດ້ບໍ່? ເອີ. ເຈົ້າກໍພາມານອນໄດ້ບໍ່? ໄດ້. ໄດ້ບໍ່? ມີຫຍັງ ພີ່ພໍ່ເຮົາຢູ່ນີ້ເດ້. ໂດຍ ໂດຍ ພີ່ພໍ່ເຮົາຢູ່ນີ້. ເອີ ພີ່ພໍ່ເຮົາກໍຍັງຢູ່ນີ້. ມີໂອກາດ ມີໂອກາດດຽວພາທີມງານມານອນຢູ່ນີ້. ເອີ. ໄປທາງຊັນຂະໜາດ ທ່ານຜູ້ຊົມ ປວດ ບໍ່ຈ່ອຍ ປວດເຂົ່າເດ້ ຍ່າງຄຶງຕະຫຼອດ. ໂອ້ ຍ່າງຄຶງແບບຂາຂຶ້ນນີ້ ໂອ້ຍ ຄືຊິໄດ້ພັກຫຼາຍເທື່ອຢູ່ ຂາຂຶ້ນນີ້. ພັກຂຶ້ນນີ້ແມ່ນແລ້ວ. ໂອ້. ເລີ່ມແລ້ວ ເລີ່ມແລ້ວ ມືດພົ້ນມາເດ້. ເຮືອນເຈົ້າກໍຍັງບໍ່ໄດ້ມ້າງບໍ່? ຍັງ. ອໍ ເພາະວ່າຍັງເປັນບ້ານຮ້າງທີ່ຍັງບໍ່ໄດ້ມ້າງເຮືອນເດ້. ເອີ ມີໂລ່ງເລີຍເຮືອນຂ້ອຍ ມີແຕ່ຫຼັງ ມີມາໂລ່ງ. ໄປ ໄປ ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນຂະໜາດທີ່ເຮົາຊິໄດ້ມາເຫັນສຳຜັດ. ເປັນຈັ່ງໃດບ່າວຈ່ອຍ? ໂອ້ ສຸດຍອດ ສຸດຍອດ. ຂາຈັງເລີຍເນາະ. ໂອ້ຍ ປວດເຂົ່າແລ້ວ. ເພິ່ນມາສຳຜັດຄັ້ງແລກໄດ໋ນີ້. ຄັ້ງແລກທີ່ເຮົາໄດ້ມາສຳຜັດ. ເຮົາໄດ້ມາສອງສາມເທື່ອແລ້ວ. ມາຕັ້ງແຕ່ເຂົາຍັງຢູ່ນີ້. ຄືວ່າມາແລ້ວ ເຮັດໃດກໍຕ້ອງມາໃຫ້ໄດ້ ໝູ່ບ້ານນີ້. ໄດ້ຈຸດໝາຍປາຍທາງເຮົາຢູ່ນີ້ເນາະ. ແມ່ນໆໆ. ຕັ້ງໃຈຢາກມາ ຕ້ອງມາຮອດ. ບ້ານຮ້າງຕຸງແຕງ. ເພື່ອໃຫ້ທ່ານຜູ້ຊົມເຮົາ ເບິ່ງພໍ່ແມ່ພີ່ນ້ອງ ຄວາມຊັນຂອງມັນນີ້. ອໍ ແຕ່ພຸ້ນ ໂອ້ໂຫ ໃກ້ຊິຮອດແລ້ວບໍ່? ກໍຕາຍແລ້ວ ບັດຂາຂຶ້ນເຮັດໃດເຮີ້ຍ ບັດຂຶ້ນນີ້ນານີ້ ຂ້ອຍວ່າໄດ້ພັກຢູ່ 10 ເທື່ອຂາຂຶ້ນນີ້. ເອົາ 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 ຈັ່ງໃດກໍເອົາແຫຼະ. ໂອ້ ຍັງປຽກຢູ່ໄດ໋ນີ້ເດ້ ນີ້ເດ້ ສະແດງວ່າຄົນຢູ່ນີ້ຊ່ອຍເລີຍນີ້. ສັ່ນຄັກເລີຍເນາະ. ເຫັນຫຼັງຄາຕິດນີ້ ເຫັນແລ້ວບໍ່? ເຫັນຫຼັງຄາແລ້ວບໍ່? ແມ່ນ ໆ ເລີ່ມເຫັນຫຼັງຄາແລ້ວ. ແຕ່ກ່ອນເຫັນແຈ້ງເລີຍຢູ່ ແຕ່ກ່ອນເຮົາຖ່າຍຢູ່ນີ້ແຕ່ກ່ອນ. ບໍ່ຊະ ຫົກແລ້ວ ຫົກເນາະ. ຂີ້ຫີນເຂົ້າເກີບແລ້ວ. ເຫັນຫຼັງຄາແລ້ວ. ເຫັນຫຼັງຄາແລ້ວບໍ່? ໂອ້ ມາພີ້ ມາພີ້. ເຫັນຫຼັງຄາ ເຫັນປາຍກຸກຂາວ. ແມ່ນສະລາມລົງພຸ້ນບໍ່? ເອີ ຕົກເຫວລົງພຸ້ນນະ. ເຢັນໆນະ. ໂອ້ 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 ທາງໃດລຸງ? ໂອເຄ ໂອເຄ. ທີມງານເພິ່ນວ່າລົງພຸ້ນເດີ. ເຫັນບໍ່? ເຫັນຫຼັງຄາກັບຕົ້ນໝາກພ້າວທ່ານຜູ້ຊົມເນາະ. ເພາະໝູ່ບ້ານນີ້ຕັ້ງຢູ່ຕາມແຄມເຊລະມັງ. ເຊລະມັງເນາະ ເອີ້ນເນາະ. ແມ່ນ ເຊລະມັງ. ໄປ ເຮົາລົງໄປກ່ອນ. ປາຫຼາຍເດ້ເຊນີ້ເດ້. ໂອ້ ທາງລົງຈະຫົກເລີຍນີ້ ທາງລົງໝູ່ບ້ານ. ເຂົ້າສູ່ໝູ່ບ້ານແລ້ວທຸກຄົນ. ໂອ້ ໂອ້ ປວດຂາ. ນີ້ເຫັນຫຼັງຄາແລ້ວ. ເກືອບພະລະ ລື່ນ ລື່ນ ລື່ນ. ໂອ້ ປາໂຕ ເຮືອນໃໝ່ເລີຍເນາະ. ຮອດແລ້ວ ຮອດແລ້ວ. ໂອ້ ເຮືອນ ມີແຕ່ເຮືອນຫຼັງໃຫຍ່ໆເນາະ. ເອີ ນີ້ແຫຼະເຮືອນ ນີ້ແຫຼະເຮືອນຄົວ. ໂອ້ ໃສເຮືອນເຈົ້າ? ໂອ້ ນີ້ບໍ່ເຮືອນເຈົ້າ? ເອີ ຕົວນີ້ເຮືອນຄົວ. ໂອ້ ເຮືອນເພິ່ນຫຼັງໃຫຍ່ເດ້. ແມ່ນຫຍັງຫັ້ນນະ? ມາໂລງ. ຮະ? ໂລງ ໂລງສົບນີ້. ເອີ ເອົາແລ້ວ ຂອງແມ່ຂ້ອຍເດ້. ຄືມາໄວ້ຢູ່ນີ້? ເອົາໄວ້ແລ້ວກໍຢ້ານມັນເປື່ອຍ. ຂອງຜູ້ໃດເກາະ? ຂອງແມ່ຂ້ອຍ ແມ່ເຖົ້າ ຂອງແມ່ຂ້ອຍ. ດຽວໆ ເຈົ້າຢູ່ນີ້ ເຈົ້າຢູ່ນີ້ ຂ້ອຍຖາມຄັກໆກ່ອນ. ໂລງສົບ. ເອີ ໂລງສົບ. ເຈົ້າ. ໂລງສົບຂອງແມ່. ຂອງແມ່. ຂອງແມ່ເສຍແລ້ວບໍ່ ຫຼືຍັງ? ຍັງ. ເອົ້າ ຄັນວ່າລາວໄປນີ້ ລາວຂຶ້ນສະຫວັນນີ້ ເອົາຕົງນີ້ແຫຼະ. ອັນນີ້ເຮັດໄວ້ບໍ່? ເອີ ເຮັດໄວ້ ເຮັດເພື່ອນີ້ນະ. ອາໂຍ ຢ້ານກາງຄືນກາງຄ່ຳມັນບໍ່ທັນນະ. ໂອ້ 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 ເຮັດໄວ້. ອັນຕອນ ອັນອາຈານໄປຍັງບໍ່ທັນ ເຂົາເຮັດວ່າເຮັດແລ້ວແຕ່ກ່ອນເນາະ. ໂອ້ ເຫັນແລ້ວ. ມີຫຼາຍຫຼັງຢູ່ເຫັນ. ເອີ ຕົວນີ້ແຫຼະ ເຂົາສຳພາດຫຼາຍເທື່ອແລ້ວ. ເພິ່ນວ່າໂລງສົບນີ້ ໂລງສົບແມ່ເພິ່ນ. ເອີ ຂອງແມ່ເຂົາ ຂອງແມ່ເຮັດໄວ້ເນາະ. ເອີ ເຮັດເພື່ອນະ ເຮັດເພື່ອໄວ້. ເຮັດໄວ້ກໍໄດ້ອີກ. ເອີ ເຮັດໄວ້ກໍໄດ້ ຢ້ານມັນກາງຄືນກາງຄ່ຳເດ້ ລາວຢາກ ໂອ້ ບໍ່ຖື ບໍ່ເປັນ ບໍ່ຄະລຳເນາະ. ເອີ ບໍ່ຄະລຳຫຍັງ. ໂອ້ ໂອ້ ເຮັດໄວ້ເນາະ. ເອີ ເຮັດໂລງສົບໄວ້ໃຫ້ກັບແມ່ຕົວເອງ. ເອີ. ອ້າວ ເປັນເລື່ອງສຸດແປກນະນີ້ເນາະ. ເຮົາກໍບໍ່ເຄີຍໄດ້ຍິນເດ້. ເອີ ຂອງພໍ່ກໍຄືນີ້ແຫຼະ ຂອງພໍ່ກໍເຮັດ. ໂອ້ ຂອງພໍ່ກໍເຮັດ. ເອີ ຂອງແມ່ກໍເຮັດ. ຂອງຕົວເອງເດ້ຊະ? ຂອງເຮົາກໍບໍ່ຮູ້ຈັກແລ້ວ ຊຸດລູກເນາະ. ອໍ ເປັນຄົນເປັນລູກເຮັດໃຫ້. ເອີ ລູກແລ້ວເຮັດໃຫ້. ຄົນເປັນລູກຕ້ອງເຮັດໃຫ້ເນາະ. ເອີ ເຮັດໂລງສົບ ແຕ່ເຮົາ ເຮົາໄປແລ້ວເຮັດຫຍັງ? ເຮົາເອງນີ້ເຮັດໄວ້ໃຫ້ຕົວເອງບໍ່ໄດ້ເນາະ. ເອີ ເຈົ້າ ເຈົ້າ ບໍ່ໄດ້ເນາະ ແຕ່ວ່າເປັນຄົນເປັນລູກເຮັດໃຫ້ໄດ້. ເອີ ເຮົາເອງເຮັດກໍໄດ້ ກໍບໍ່ຄ້ານ ຍັງໜຸ່ມນ້ອຍນະ. ອໍ ຢາກເຮັດ ນີ້ລາວແກ່ແລ້ວ ໄດ້ ໂດຍ ໂດຍ 60 70 ປີນີ້. ອໍ ໂດຍ ໂດຍ ໂດຍ. ຖືວ່າເຮັດຖ້າໄວ້. ເອີ ເພິ່ນເຮັດຖ້າ. ອັນນີ້ມັນເຮືອນເຈົ້າເດ້ນີ້ເນາະ. ນີ້ແຫຼະເນາະພີ່ນ້ອງເນາະ ໂລງສົບທີ່ອຳຍີເພິ່ນຕຽມໄວ້ໃຫ້ແມ່ເພິ່ນເນາະທ່ານຜູ້ຊົມເນາະ. ສຳລັບເຮົາຊາວພຸດນີ້ຖືວ່າບໍ່ເຄີຍເຮັດແບບນີ້ຈັກເທື່ອເນາະ ແຕ່ເພິ່ນເຜົ່າປະໂກະນີ້ເພິ່ນເຮັດໄວ້ແລ້ວ ຕຽມໃຫ້ແມ່ ຕຽມໃຫ້ພໍ່ເນາະ ໄວ້ເວລາຮອດຍາມສຸກເສີນ ເພິ່ນເສຍຕອນກາງຄ່ຳກາງຄືນກະຖືວ່າໃຊ້ໄດ້ເລີຍ. ຖືວ່າຈັກປີແລ້ວນີ້? ຍັງຈື່ າລະທ່ານຜູ້ຊົມເນາະ ເຮົາຊິຂຶ້ນໄປສຳຜັດເຮືອນຮ້າງເນາະ ໃນບ້ານຮ້າງຂອງເຮືອນອຳຍີເພິ່ນ ທີ່ເພິ່ນບໍ່ໄດ້ຢູ່ຫຼາຍປີແລ້ວເນາະ. ສະພາບກໍຍັງອັນນັ້ນຢູ່ເນາະ. ນີ້ອາຈານ ຈຸດເຮົານອນຢູ່ນີ້ເດ້. ໂອ້ ເຮົາມາຢູ່ນີ້ແຫຼະ ຈຸດເຮົານອນ ນອນ ຍັງ ມ້າງນີ້ບໍ່ເຫິງດອກ ບໍ່ເຫິງດອກ ລະຫວ່າງຫ້າຫົກມື້ກໍແລ້ວ ເຮົາມ້າງ. ໂອ້ ມ້າງຢູ່ເນາະ. ໂອ້ ສະພາບກໍຍັງອັນນັ້ນຢູ່ເນາະ. ເບິ່ງສະພາບກ່ອນເນາະ ອາກາດ ຍັງໜາແໜ້ນຢູ່ເນາະ ຍັງປວກຍັງບໍ່ກິນ. ເອົາໄມ້ຊະລຸກ ເສຍດາຍເລີຍ ເມັດໜຶ່ງ 20 ພັນ. ເສົາກໍຍັງງາມຢູ່ເນາະ ເສົາກໍຍັງງາມຢູ່ເດ້ ເຈົ້າຂອງເຮືອນ. ບໍ່ ສົມມຸດວ່າມື້ໜ້ານີ້ຢາກໃຫ້ເຈົ້າພາມານອນຢູ່ເຮືອນເຈົ້າ ໄດ້ ຍັງນອນໄດ້ບໍ່? ໄດ້. ໂອ້ ບໍ່ໄດ້ຄະລຳເນາະ. ຄະລຳອີຫຍັງ ບໍ່ມີຫຍັງ. ໂອ້ ຢາກມາສຳຜັດເດ້. ຕ້ອງມີ EP ຕໍ່ໄປອາຈານ. ໄປຫາກິນຫາຢາກ ກິນຢູ່ເຮືອນນີ້ແຫຼະ. ໂອ້ ໄປຫາຢູ່ຫາກິນ ແລ້ວມາເຮັດກິນຢູ່ເຮືອນຄືເກົ່າເນາະ. ເອົາ ມື້ໜ້າຊິມີໂອກາດຊິຫາໂອກາດມານອນໃນໝູ່ບ້ານ. ໃຫ້ພວກອາຈານແລ້ວມາແກ້ສັງກະສີເນາະ ມາຊ່ວຍ. ໄດ້ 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 ມື້ມ້າງແລ້ວມາບອກ. ບໍ່ແມ່ນມ້າງເລີຍນີ້ ມາເຕາະຕື່ມເນາະ. ສັງກະສີນີ້ໃຫ້ຊ່ອງແພດເດ້ເນາະ. ໂດຍ ໂດຍ ໂດຍ. ບັດເຮົາເມືອນອນນີ້ຝົນຕົກ. ເຮືອນເພິ່ນຫຼັງໃຫຍ່ເນາະທ່ານຜູ້ຊົມເນາະ ຫຼັງໃຫຍ່ໜາແໜ້ນ. ຕາມທີ່ບ່າວຈອຍເຫັນນັ້ນ ຄວາມຄິດ ຫຼື ຄວາມເວົ້າຂອງອຳຢີນີ້ ລາວຄືຊິຄິດຮອດບ້ານຂະໜາດ. ບ່າວຈອຍຄິດວ່າລາວຄິດຮອດບ້ານ ລາວມາເຫັນແລ້ວລາວຮ້ອງ ລາວແບບ ມັນບົ່ງບອກວ່າເຮົາຄິດຮອດບ້ານເກົ່າເຮົານະເນາະ. ມີແຕ່ເຮືອນຫຼັງໃຫຍ່ໆເນາະທ່ານຜູ້ຊົມ. ອໍ ໂຕ ນີ້ ເຮືອນທີ່ຢູ່ຕໍ່ໜ້າບ່າວຈອຍນີ້ທ່ານຜູ້ຊົມ ເປັນເຮືອນຮ້າງເນາະ ໃນໝູ່ບ້ານຮ້າງທ່ານຜູ້ຊົມ. ປ້າ ໂຕ ຫຼັງໃຫຍ່ເລີຍ ຫຼັງໃຫຍ່ ຫຼັງແບບໜາແໜ້ນເລີຍລະ. ໂອ້ ເຈົ້າຂອງເຮືອນຄືຊິຄິດຮອດເຮືອນເຂົາເອງເນາະ. ທ່ານຜູ້ຊົມ ແຕ່ວ່າເປັນຕາຢ້ານເນາະ ມັນແນມເຫັນຢູ່ ເປັນຕາຢ້ານ. ນີ້ບ່າວຈອຍຍ່າງມາຜູ້ດຽວນະ. ໂອ້ ອໍ ຫຼັງໃຫຍ່ໜາແໜ້ນເນາະ. ໂອ້ ເພິ່ນເອົາໃສ່ຫີນຕັ້ງອີກເນາະ. ຢູ່ຫັ້ນມີນ້ຳຫ້ວຍທ່ານຜູ້ຊົມ ໃຫ້ສັງເກດເບິ່ງ. ເພິ່ນເອົາຫີນຕັ້ງ ເອົາຫີນມາໃສ່ຕີນເສົາເນາະ. ປ້າ ເປັນບ້ານຮ້າງ ບ້ານເກົ່າ ບ້ານແກ່ ບ້ານເດີມເນາະ. ເປັນບ້ານຮ້າງຂອງພີ່ນ້ອງຊາວເຜົ່າປາໂກ້ ເມືອງຕາໂອ້ຍ ແຂວງສາລະວັນ. ນີ້ທ້າຍໝູ່ບ້ານເຂົາເຈົ້າທ່ານຜູ້ຊົມ. ມີເຄື່ອງປູກຂອງຝັງ ມີຕົ້ນໝາກພ້າວ ຕົ້ນລຳໄຍ ຕົ້ນໝາກມ່ວງ. ໂອ້ ມີຕົ້ນໝາກກ້ຽງ ຕົ້ນຫຍັງເນາະ. ບ້ານຮ້າງ ບ້ານຮ້າງຂອງພໍ່ແມ່ພີ່ນ້ອງຊົນເຜົ່າປາໂກ້ນີ້ ເພິ່ນຍັງບໍ່ທັນໄດ້ມ້າງເນາະ. ເພິ່ນວ່າ 3 ປີຈຶ່ງສາມາດກັບມາມ້າງໄດ້. ບັນຍາກາດກໍງຽບສະຫງົບດີທ່ານຜູ້ຊົມ. ອັນນີ້ໜ້າຈະເປັນຄອກນັ້ນ ຄອກເປັດຄອກໄກ່ເຂົາເຈົ້າ. ຕາຢ້ານເນາະ. ກ້າມານອນຢູ່ບໍ່ເນາະທຸກຄົນເນາະ ມານອນໃນໝູ່ບ້ານແບບນີ້. ເຊິ່ງທີມງານເຮົາບໍ່ກ້ານອນ. ອໍ ນີ້ກໍຫຼັງໃຫຍ່ເລີຍເນາະ. ໝູ່ບ້ານຮ້າງ ເຮືອນແປ້ນໜາແໜ້ນ. ໂອ້ ເພິ່ນເອົານີ້ເຮັດເປັນຕີນຕັ້ງໝົດເດ້. ອັນນີ້ທີມງານເຮົາແຍກຍ້າຍກັນອອກໄປຖ່າຍ. ເພິ່ນເອົາຫີນມາເຮັດເປັນຕີນຕັ້ງເນາະ. ເນື່ອງຈາກໝູ່ບ້ານນີ້ຢູ່ກາງຫຸບເຂົາ ບໍ່ສາມາດອອກໄປເມືອງໄດ້ ຫຼືໄປຊື້ມາແລ້ວກໍບໍ່ສາມາດໃສ່ລົດລົງມາໄດ້ ບໍ່ມີລົດ ບໍ່ມີທາງລົດລົງມາເນາະ. ເຂົາເຈົ້າກໍເກັບເອົາຫີນໃນຫ້ວຍມາ ຫ້ອງເອົາ. ໂອ້ ບັນຍາກາດ. ບ່າວຈ້ອຍຊິຖາມວ່າ ຖ້າເປັນ FC ເນາະ ຜູ້ຊົມທີ່ຮັບຊົມຢູ່ ກ້າມານອນບໍ່ ໝູ່ບ້ານແບບນີ້ເນາະ? ກ້າມາສຳຜັດບໍ່? ກ້າມານອນບໍ່? ແຄ່ພຽງກາງເວັນນີ້ກະຍັງຢ້ານແລ້ວ ຍັງສຽວແລ້ວທ່ານຜູ້ຊົມ. ແຄ່ກາງເວັນຊື່ໆນີ້ກະຍັງຢ້ານແລ້ວ. ໂອ້ ສຸດຍອດ.